ຄົນ ຫຼັງຈາກທີ່ບໍ່ໄດ້ເຮັດຄລິບໄປນານເນາະ ກໍຍ້ອນວ່າຕິດງານເນາະ. ມື້ນີ້ເຮົາຈະມີເຄັດລັບດີໆເນາະ ມາຝາກມາຕ້ອນເນາະ ສຳລັບໃຜທີ່ໃຊ້ແອັບ Messenger ໂຕນີ້ເນາະ ທີ່ວ່າມີບັນຫາໃນການຟັງສຽງບໍ່ ເວລາທີ່ໝູ່ເຮົາແຊັດມາເນາະ ບາງອັນກໍຟັງໄດ້ ບາງອັນກໍຟັງບໍ່ໄດ້. ຂ້ອຍເຊື່ອວ່າທຸກຄົນ ຫຼືວ່າບາງຄົນຕ້ອງເປັນເນາະ ນະ. ນີ້ເນາະ ຍົກຕົວຢ່າງຂອງໝູ່ຂ້ອຍນີ້ເນາະ ໂຕນີ້ນະ ບາງທີຂ້ອຍກົດລັວໆເນາະ ກົດໃສ່ອັນຕົວສຽງນີ້ເນາະ ບໍ່ໄດ້ນະ ບາງທີກົດລະນະ ມັນກໍຍັງບໍ່ໄດ້ເນາະ. ເຊິ່ງເຮົາມີວິທີແກ້ໄຂເນາະ ໃຫ້ເຮົາເນາະ ກົດໄປທີ່ນີ້ເນາະ ໂຕໜ້າແຊັດເຮົານີ້ເນາະ ໂຕຮູບໂປຣໄຟລ໌ເຮົານີ້ ທາງເທິງເບື້ອງຊ້າຍມືສຸດເນາະ ກົດໄປ ແລ້ວໃຫ້ເລື່ອນມານີ້ ເລື່ອນມາໂຕນີ້ເນາະ ມັນຈະນີ້ ໂຕນີ້ເນາະ ໂຕທີ່ວ່າມັນຂຽນວ່າ Free Messenger ນີ້ເນາະ ນີ້ເນາະ ໂຕພາສາອັງກິດນີ້ເນາະ ແລ້ວໃຫ້ເຮົາຄລິກເຂົ້າໄປເນາະ ແລ້ວມັນຈະຂຶ້ນມາວ່າ Free Messenger ໂຕນີ້ເນາະ ເຊິ່ງໂຕນີ້ມັນຈະເປັນໂຕຟຣີເນາະ ທີ່ວ່າມັນຈະຫຼິ້ນສຽງບາງໂຕເນາະ. ເຮົາປິດໂໝດນີ້ໄປແລ້ວ ມັນຈະໃຊ້ອິນເຕີເນັດເຮົາເນາະ ຫຼິ້ນສຽງໂດຍສະເພາະເນາະ ເພາະວ່າໂຕນີ້ມັນຈະເປັນໂໝດຟຣີເນາະ ໃຫ້ເຮົາປິດໄປເລີຍເນາະ ປິດ ໃຫ້ເຮົາປິດໄປເລີຍເນາະ. ແລ້ວມັນກໍຈະວ່າຄ່າບໍລິການອິນເຕີເນັດເປີດຢູ່ເນາະ ມັນກໍຈະໃຊ້ອິນເຕີເນັດເຮົາໃນການຟັງເນາະ. ແລ້ວເຮົາລອງໄປຟັງເນາະ ຈະໄດ້ບໍ່ ນີ້ເນາະ ຈາກໂຕນີ້ ໂຕທີ່ເຮົາບໍ່ໄດ້ເຄີຍຟັງ ແນະ ນະ ມັນກໍຈະໄດ້ເນາະ ນີ້ ເມື່ອເຮົາລອງມາເປີດອີກບັດໜຶ່ງເນາະ ໂຕ Free Messenger ເນາະ ມັນຈະເປັນຈັ່ງໃດ ມັນຈະຟັງໄດ້ກ່ອນ ເພາະວ່າບອກເລີຍເນາະ ບາງອັນຟັງໄດ້ ບາງອັນກໍຟັງບໍ່ໄດ້ເນາະ. ໂຕນີ້ຟັງໄດ້ກໍຍ້ອນວ່າເຮົາໂຫຼດໄປເມື່ອກີ້ເນາະ. ເອົາ ໂຕນີ້ມາຟັງເນຍ ນີ້ ໂຕເທິງນີ້ເຮົາຍັງບໍ່ທັນຟັງເນາະ ນີ້ເຮົາໂຫຼດບໍ່ໄດ້ ກົດບໍ່ໄດ້ ມີແຕ່ໂຕນີ້ເນາະ ຟັງໄດ້ ຍ້ອນວ່າເຮົາກົດໂຫຼດເມື່ອກີ້ນີ້ເນາະ. ເຮົາຈະເປີດໄປເນາະ ເຮົາຈະປິດໄວ້ເນາະ ໂອເຄ. ເຊິ່ງເປັນຈັ່ງໃດເນາະ ຄລິບ ມັນເປັນຫຍັງເນາະ ຄລິບນີ້ເນາະ ມັນກໍເປັນພຽງເຄັດລັບເລັກໆນ້ອຍໆເນາະ ເອົາມາຝາກໝູ່ຄູ່ທຸກຄົນເນາະ ຫວັງວ່າຈະໄດ້ຄວາມຮູ້ບໍ່ຫຼາຍກໍໜ້ອຍເນາະ. ຢ່າລືມກົດໄລ້ກົດແຊເດີ ໃຫ້ໝູ່ຄູ່ຮູ້ນຳກັນເນາະ ແລະ ຢ່າລືມກົດຕິດຕາມເດີ ເພື່ອມີຄລິບໃໝ່ໆ ຫຼືວ່າຢາກໃຫ້ສອນຫຍັງກະບອກແດ່ເນາະ ແລ້ວຂ້ອຍຈະໄປຫາເນາະ ຫາຄວາມຮູ້ມາ.